ຄັກແທ້ ມີໂຕໃຫຍ່ໆ ຄິດອອກມາເບິ່ງ ກະຊິປະມານນີ້ພີ່ນ້ອງ ເດ້ ໂຕແບບນີ້ ແລ້ວແຕ່ຜູ້ມັກພີ່ນ້ອງ ບາງຄົນກໍໃສ່ເລາະແຄມຝັ່ງ ບາງຄົນກໍເອົາອອກນອກ ຄືຊິມາໄວເດ້ພີ່ນ້ອງ ໂອ້ ປາດຸກໂຕໃຫຍ່ ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ ມື້ນີ້ກໍມາພົບກັບບ່າວເກັ່ງເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ກະຢູ່ທາງເຕົາຖ່ານພີ້ແຫຼະ ມື້ນີ້ກະບັນຍາກາດຍາມແລງພີ່ນ້ອງ ນ້ຳເຕັມເລີຍ ຝົນຕົກ ຕົກຫວ່າງເພນນີ້ ແລ້ວກະຕົກເມື່ອຄືນນີ້ແຫຼະ ພໍດີມາຂວັດເຫຍື່ອພີ່ນ້ອງ ຕຽມຊິໃສ່ເບັດ ກຳລັງຂວັດ ຂວັດຂຶ້ນມາແຕ່ນ້ຳພຸ້ນແຫຼະ ໄດ້ຫຼາຍເຕີບແລ້ວ ຊິເປັນທັກແທ້ ເປັນຂີ້ສະດັກ ຊິຖອກມາເບິ່ງ ກະຊິປະມານນີ້ພີ່ນ້ອງ ເດ້ ໂຕແບບນີ້ ຂໍອະນຸຍາດນຳຜູ້ຢ້ານພີ່ນ້ອງ ອາດຊິມີຜູ້ຢ້ານເດ້ ມັນເປັນໂຕຄືໄສ້ເດືອນນີ້ແຫຼະ ມາ ເກັບເອົາກ່ອນພີ່ນ້ອງ ຍັງກ້ອນໜຶ່ງ ກ້ອນສຸດທ້າຍເລີຍຊິຢາ ເອົາບັນຍາກາດຍາມແລງມາຝາກພີ່ນ້ອງ ປ້າ ມື້ນີ້ ໂຕຄັກແທ້ ມີໂຕໃຫຍ່ໆ ມັນກໍເກີດດົນແລ້ວ ມັນຊິໃຫຍ່ນີ້ ພໍດີສຽບມ່ວນກັນນີ້ ຊິລອງໄປສຽບເບັດເບິ່ງພີ່ນ້ອງ ສຽບເບິ່ງທາງລຸ່ມພຸ້ນແຫຼະ ທາງບົນໄປບົນເຫັນນາພຸ້ນແຫຼະ ເພາະວ່າບໍ່ໄດ້ໃສ່ມານີ້ກໍດົນເຕີບແລ້ວ ຕັ້ງແຕ່ຝົນຕົກ ແຕ່ລາວທັນໄດ້ເຮັດນາຈົນເທົ່າ ແຕ່ລາວເຮັດນາໃໝ່ໆ ບໍ່ແມ່ນທັນເຮັດນາ ຖ້າດຽວນີ້ ຂ້າວລາວກໍຈົນຍາວແລ້ວ ຊິລອງໄປລອງເບິ່ງອີກເທື່ອໜຶ່ງ ປາມັນກໍຄືຊິຫາຍຫຼັກແລ້ວແຫຼະ ຄືຊິກິນຢູ່ ຈັກວ່າລອງເບິ່ງ ຫຼືວ່າມັນເບິດປາແລ້ວບໍ່ ບືນທາງອື່ນ ເອົາບັນຍາກາດຍາມແລງມາຝາກພີ່ນ້ອງ ເບິດໄດ້ຫຼາຍເຕີບ ກ້ອນດຽວນີ້ກໍຫຼາຍໂຕເຕີບ ໄດ້ຍິນແຕ່ສຽງຂຽດທາງແອກຮ້ອງພີ່ນ້ອງ ໄປ ຜົມກໍສຽບເບັດໄວ້ກ່ອນບາດນີ້. ລົງມາຮອດບ່ອນໃສ່ແລ້ວພີ່ນ້ອງ ນີ້ ນ້ຳ ເຂົ້າກຳລັງຂຽວງາມເລີຍ ເບັດເຮົາກໍຄືເກົ່າຄືເດີມພີ່ນ້ອງນີ້ ບໍ່ໄດ້ຍາກ ມັດໃສ່ໄມ້ ແຍງມັນຈັ່ງໄພເລີຍ ໄປ ໃສ່ກ່ອນບາດນີ້ພີ່ນ້ອງ ມັນຊິຄ່ຳ. ໄປ ມາລຸ້ນເບິ່ງນຳກັນມື້ແລງເດີພີ່ນ້ອງເດີ ມາຖ່າຍບັນຍາກາດຕອນໃສ່ໃຫ້ເບິ່ງນຳມື້ນີ້ ປົກກະຕິແຫຼະຊິຖ່າຍແຕ່ຕອນຢາມພີ່ນ້ອງ ມື້ນີ້ມາໃສ່ໃຫ້ເບິ່ງເລີຍ ກ່ຽວເຫຍື່ອທັກແທ້ເຂົ້າ ເຮົາກໍສຽບບໍ່ໄດ້ຫຼາຍ ພໍແຕ່ວິດປາຍໝາກເບັດ ບໍ່ໃຫ້ປາເຫັນ ວິທີໃສ່ກະພີ່ນ້ອງ ເຮົາລົງນ້ຳປະມານສອງຂໍ້ມື ເຫຍື່ອນະ ບໍ່ຈຸ່ມລົງພຸງດິນ ເພາະວ່າກະປູກິນ ເລີ່ມເລີຍ ແລ້ວແຕ່ຜູ້ມັກພີ່ນ້ອງ ບາງຄົນກໍໃສ່ເລາະແຄມຝັ່ງ ບາງຄົນກໍເອົາອອກນອກ. ເຂົ້າກຳລັງຂຽວພີ່ນ້ອງ ງາມ ບາດທີ່ກຳລັງຊຸ່ມ. ກ້ແລ້ວແຫຼະພີ່ນ້ອງ. ໄປລຸ້ນເບິ່ງຮອບຄ່ຳພີ່ນ້ອງ. ເອົ້າ ປາກິນບໍ່ທັນນະ ຄືຊິກິນໄວເດ້ພີ່ນ້ອງ. ໂອ້ ຊິໝານແທ້ບາດນີ້ ກິນແລ້ວ. ໂອ້ ຄັນກອງນວບໆ ພີ່ນ້ອງ ຢູ່ແຈພຸ້ນ. ຜູ້ເຫັນບໍ່ຜູ້ ຢູ່ແຈພຸ້ນ. ໂອ້ ໂອ້ ຄືຊິໝານໄວເດ້ພີ່ນ້ອງ. ໂອ້ ປາດຸກໂຕໃຫຍ່ພີ່ນ້ອງ. ນີ້ ແຕ້ມແລກພີ່ນ້ອງ. ເອົາ ໂຕບັກໃຫຍ່ເລີຍ ເຫຼືອງອຳເສີມ. ໝານແລ້ວ ໝານແລ້ວ ໜຶ່ງແຕ້ມແລ້ວພີ່ນ້ອງ. ອັນ ປາດຸກແມ່ໄຂ່ພີ່ນ້ອງ ໝານແລ້ວພີ່ນ້ອງ. ໂອ້ ບໍ່ຫ້ຽວແລ້ວມື້ນີ້ ຖືວ່າຢ້ານບໍ່ມີທຳອິດນະ ແຕ່ວ່າໄດ້ແລ້ວ. ສຽບໄວ້ກ່ອນ ສຽບໄວ້ກ່ອນ. ມາແລ້ວພີ່ນ້ອງ ບໍ່ທັນຄ່ຳຊ້ຳ ກິນແລ້ວ ຫາກໍໃສ່ແລ້ວ. ຍ່າງມາທາງນີ້ເພິ່ນວ່າຕິດເລີຍ. ໂອ້ ບໍ່ທຳມະດາຊະ ສຽບໄວ້ອີກກ່ອນ. ນີ້ຄັບນະ ໂອ້ ມັນຄັນໄມ້ ແມງໄມ້ ດັງໄຟກໍໝານພໍແລ້ວເດ້ພີ່ນ້ອງ. ໄປປຸບກິນປຸບເລີຍ. ເອີຍ ຕັກນ້ຳເກົ່າກ່ອນ ໄດ້ແຕ້ມແລ້ວ. ອັນໃສ່ກໍບໍ່ໄດ້ຖືລົງມາຊ້ຳ ເພາະວ່າມັນໃສ່ຊື່ໆ ມາປາປາກິນເລີຍ. ຖືວ່າໝານຂະໜາດ ແຕ້ມແລ້ວພີ່ນ້ອງ ແຕ້ມແລ້ວ. ໄປ ເອົາຂຶ້ນມາໄວ້ກ່ອນ ຈັກໜ້ອຍຈັ່ງລົງມາຢາມ. ຂຶ້ນມາແລ້ວພີ່ນ້ອງເອີຍ ບ່າວເກັ່ງຕຽມຊິຍ່າງເມືອ ເພາະວ່ານ້ອງລາຕີເພິ່ນໄປເອົາແມ່ເຖົ້າ ຂີ່ລົດມາຄັນດຽວກັນ. ຕອນເຊົ້າໆນະມາສອງຄັນພີ່ນ້ອງ ແລະຕອນແລງລະເອົາເມືອໄວ້. ບ່າວເກັ່ງລົງໄປສຽບເບັດປະໄວ້ ແລ້ວຂຶ້ນມາແລ້ວຊິຍ່າງເມືອເອົາ ເພາະວ່າໃຫ້ເພິ່ນເມືອ ໄປເອົາແມ່ເຖົ້າແລ້ວກໍເພິ່ນເມືອ. ຖ່າຍບັນຍາກາດຍາມແລງເມືອຕາມທາງເລີຍພີ່ນ້ອງ. ສີມົວໆແລ້ວຢ່າງໜ້ອຍພີ່ນ້ອງ ເພາະວ່າມັນຢາກຄ່ຳແລ້ວ ເພື່ອໃສ່ເບັດແລ້ວ. ທາງເຕົາຖ່ານພີ່ນ້ອງເອີຍ ແນມໄປກໍສີມືດໆ ໃນທາງໜ້າກໍໄດ້ ໄຟດອກໜຶ່ງກໍບໍ່ມີ. ຝົນຕົກມື້ນີ້ ບໍ່ມີໃຜຂວັດຖ່ານ ກໍເລີຍບໍ່ມີໃຜໄຕ້ໄຟ ເພາະວ່າມັນບໍ່ມີໄຟຟ້າເດ້ພີ່ນ້ອງ. ມັນມີແຕ່ໄຟໂຊລາເຊວ. ຍ່າງເມືອພີ່ນ້ອງ ນີ້ທາງເພິ່ນຄູນມາ ແຖວນີ້ກໍເພິ່ນມາເຮັດເຮືອນໄດ໋ພີ່ນ້ອງ ທາງນີ້ນະ ແຖວເຕົາຖ່ານມັນຊິປີໜ້າຊິເດີນເລີຍເຮັດເຮືອນເດ້ ຫຼັງນະ ວ່າແຕ່ມົວໆ ຫຼັງໃຫຍ່ເຕີບນີ້ກໍໄດ້. ໂອ້ ໄດ້ຍິນແຕ່ສຽງຂຽດຕັງແອດພີ່ນ້ອງ. ນ້ຳຫຼາຍ ຊ່ວງບ່າວເກັ່ງຂວ້າງແຫມື້ວານນີ້ ນ້ຳບໍ່ທັນມີຊ້ຳ ນ້ຳບົກແລ້ວ ປານ້ອຍກໍຍຸບຍິບຍຸບຍິບຍຸບ. ມາມື້ນີ້ນ້ຳເຕັມຄືເກົ່າ ຝົນຕົກ. ຈັກວ່າມີປາບືນມາໃໝ່ ຈັກວ່າເຕັມຢູ່ນ້ຳ ຂຽດຮ້ອງ. ຟັງເບິ່ງມື້ແລງພີ່ນ້ອງ ຖ້າມີເວລາມາກ້ານ ກໍຊິມາກ້ານເບິ່ງຂຽດ. ໂຮມກະເພແດ່ແຫຼະ ເຫຼືອດ້າມດວງ. ເຮືອນເພິ່ນຕັ້ງໃໝ່ ເບິ່ງວ່າເກັ່ງຊິພາຍ່າງໄປກາຍທາງນັ້ນ ຈັ່ງຊິໂຄ້ງເຂົ້າເມືອ. ກະບໍ່ກາຍປານໃດດອກ ຍ່າງເມືອກໍໄດ້. ນີ້ ປະມານ 10 ກວ່າເສົາພີ່ນ້ອງ ຫຼັງໃຫຍ່ນີ້. ມັນຊິມີໜອງໂຕໜຶ່ງໃນນີ້ແຫຼະ ເພິ່ນຖົມເຮັດເຮືອນ ຍັງເຄິ່ງໜຶ່ງແຖວນີ້. ບ່າວເກັ່ງເຄີຍມາກ້ານຂຽດກ້ານກົບຢູ່ ເຄີຍມາສອນຂຽດສອນຫຍັງຢູ່ ສອນກົບນ້ອຍ ສອນລູກຮວກແຕ່ກີ້. ແຕ່ກີ້ແຖວນີ້ນັ້ນເຕັມເບິດ ປ່າໜາມ ເພິ່ນຖາງອອກ ເພິ່ນເອົາໄປອືບນາພີ່ນ້ອງ ເພິ່ນຈ້າງຄົນຖາງ. ມາກ້ານກົບກາງຄືນນີ້ແລ່ນເຂົ້າແຕ່ພຸ້ມນີ້ແຫຼະ ມັນເປັນໜາມ ມັນເອົາບໍ່ໄດ້. ທາງເທິງພີ້ກໍເຕັມແລ້ວ ເປັນໜອງເພິ່ນລ້ຽງຄວາຍມາແມບແຖວນີ້. ຂຽດກົບນີ້ຈັກວ່າຊິມີຢູ່ມື້ແລງ ຟັງເບິ່ງຖ້າໄດ້ມາກ້ານພີ່ນ້ອງ. ຈັກໜາມ ໜ້າຈະເປັນຕົ້ນໜາມຄອງນີ້ແຫຼະ. ນີ້ເຕັມຢູ່ ແຕ່ອັນຕົ້ນນ້ອຍ ເຕັມເລີຍແຖວນີ້. ເພິ່ນຕັດເອົາໄປອືບໄຮ່ອືບນາແຫຼະ. ມາທາງໄຮ່ນາພີ້ກະຂຽວແລ້ວພີ່ນ້ອງ ເຂົ້ານະ ຝົນຕົກໃສ່ສອງເທື່ອ. ເບິ່ງຝົນຕົກໃສ່ ເຂົ້າຂຽວກຸ້ມເລີຍ. ຕັດມາອືບສຸດເລີຍ ມັນກໍເລີຍເປັນແປນນີ້. ນີ້ເດ້ຕົ້ນໜາມ ຕັດມາອືບໃຫ້ນາເພິ່ນ ໄວ້ງົວເຂົ້າກັບຄວາຍເພິ່ນມາລ້ຽງໃກ້ໆນີ້ແຫຼະ. ໂອ້ ເຂົ້າເພິ່ນນະ ຂຽວເບິດເລີຍ ສຸດພຸ້ນລະ ກຳລັງຂຶ້ນງາມ. ປ້າ ພີ່ນ້ອງ ຖ້າໃຜດຸການຂຽດນ້ອຍນະ ກໍຊິໄດ້ມາເບິ່ງຟັງສຽງນຳກັນ ມາຟັງສຽງຂຽດແຖວນີ້. ວ່າເກັ່ງຊິຍັດຍ່າງລັດຂຶ້ນເມືອນີ້ແຫຼະພີ່ນ້ອງ. ເບິ່ງຊິພາມາຟັງສຽງຂຽດແຖວນີ້. ອັນນີ້ຫົວ ນ້ຳອືບມາຮອດສຸດພີ້ເລີຍ. ຂຽດນຳຢູ່ແຈພີ້ແຫຼະ ແລ້ວກໍແຈພຸ້ນ ທາງຕົ້ນວິກນ້ອຍ ທາງນັ້ນພຸ້ນ ຕົ້ນຢູຄາ ຢູ່ແຈນີ້ແຫຼະຂຽດ ຊິເປັນຂຽດໝາກແດງເດ້ພີ່ນ້ອງເດີ. ແລ້ວກໍຢູ່ທາງໂນ້ນ ທາງສົນພຸ້ນລະພຸ້ນ ທາງພຸ້ນ ມັນຊິມີອີກໂນ້ນໜຶ່ງ ຂຽດໝາກແດງຫຼາຍໆ. ມາຟັງແຖວນີ້ ຖ້າໃຜດຸເກັບນີ້ ມື້ແລງໜ້າຊິອອກຢູ່. ມືດໄວແທ້ໆພີ່ນ້ອງ. ເບິ່ງສຽງຂຽດແຖວນີ້ນະ ຝົນຕົກເມື່ອກີ້ນີ້ ນ້ຳມັນເຕັມເບິດລະແຖວນີ້. ເພິ່ນລ້ຽງຄວາຍຢູ່ແຖວນີ້. ປ້າ ຂຽດແດງມື້ແລງນີ້ພີ່ນ້ອງ ຟັງສຽງນຳກັນ. ໄດ້ຍິນບໍ່ພີ່ນ້ອງ ສຽງນ້ອງສະໜັ່ນ? ໂອ້ ຢູ່ເທິງປ່າແຮງຫຼາຍ ເພາະວ່າມັນບໍ່ທັນລົງມາ ມັນຍັງເວັນຢູ່ ເປັນເດິກຈັງຫວະພຸ້ນແຫຼະ. ມາກ້ານແຖວນີ້ແລ້ວ ມັນຊິມີຂຽດໝາກເຫຼືອງພີ່ນ້ອງ ຂຽດໝາກເຫຼືອງ ຂຽດເຈົ້ານາແຖວນີ້. ຍ່າງຂຶ້ນເມືອກ່ອນບັດນີ້ ຕອນຄ່ຳຕອນແລງມາກະ ຖ້າບໍ່ມີທາງໄປທາງອື່ນກະລັດມາທາງນີ້ແຫຼະພີ່ນ້ອງ ມັນໃກ້ ລັດຍ່າງຂີ່ລົດລົງມານີ້ ຫົນທາງກະຊິທຸລັງທຸເລແດ່ຈັກໜ້ອຍ ຊິແບບຍາກໆແດ່ ທຸລັກທຸເລ. ມີແຕ່ຫ້ອຍນ້ຳໂຕນລົງ ແຕ່ຫາເອົາລົດຈັກລົງໄດ້ຢູ່. ອໍ ຂຽດໃນປ່ານີ້ແຮງຜະລິກ. ປ້າ ຂຽດໃນປ່າພີ່ນ້ອງ ສຽງນ້ອງສະໜັ່ນເລີຍ. ມັນຢູ່ເທິງທີ່ຂຽດ ນ້ອງສະໜັ່ນນີ້ ມັນຢູ່ປ່າ. ຝົນຕົກຍັງແຮງບໍ່ພໍຈັກວ່າ ມັນກໍເລີຍທັນໄດ້ອອກ. ທາງຍ່າງຂຶ້ນມາຊິມີເຮືອນພີ່ນ້ອງ ນີ້ ຫຼັງບັກໃຫຍ່ນີ້ ກະຂຶ້ນໄປນີ້ເລີຍ ຍ່າງຂຶ້ນໄປຕາມທາງນີ້ເລີຍ ຂ້າງເຮືອນເພິ່ນ. ມາຖ່າຍບັນຍາກາດທາງລັດເມືອພີ່ນ້ອງ ຕອນແລງ. ເຮືອນເພິ່ນຫຼັງບັກໃຫຍ່ແຖວນີ້. ປ້າ ຂຽດແຖວປ່າຫຼາຍນະ ນ້ອງສະໜັ່ນຢູ່. ເຂົ້າມານີ້ກໍເປັນຊອຍໜຶ່ງ ມັນມີຊອຍໜຶ່ງ ເພິ່ນເຮັດເປັນທາງຄ້າຍຄືດິນຈັດສັນນີ້ແຫຼະ. ຈັກວ່ານ້ອງລາຕີເພິ່ນແຊັດນຳແລ້ວບໍ່ຈັກ ບໍ່ໄດ້ອ່ານມາຮອດໂທລະສັບຊ້ຳ. ໄປໃສກໍບາດແຕ່ໃສພີ່ນ້ອງ ຖືກເລີຍປາກໍໄດ້. ຫາກະ 6 ໂມງປາຍ ທັນໄດ້ມືດຄັກປານໃດ. ມີເຮືອນເບິດພີ່ນ້ອງ ເລາະທາງຂຶ້ນມານີ້ ກະບໍ່ໄດ້ເປັນຕາຢ້ານປານໃດ. ມີເຮືອນມີກຳແພງຄັກແນ່ ທາງເລາະຂຶ້ນໄປ. ມັນເປັນຫ້ອມທາງຄ້າຍຄືເພິ່ນເຮັດດິນຈັດສັນນີ້ແຫຼະ ເປັນຫ້ອມເປັນຫ້ອມ ເປັນລັອກເປັນລັອກໄປ ຫຼືວ່າໜ້າຈະແມ່ນດິນຈັດສັນແຕ່ກີ້ ຍາມມັນເປັນດິນເພິ່ນແຕ່ກີ້ ເພິ່ນເຮັດເປັນລັອກຂາຍ ແຕ່ວ່າມັນກະຊິກວ້າງແດ່ແຕ່ລະ. ມາບັດນີ້ໄດ້ເປີດແທັດເດີພີ່ນ້ອງ ບັດນີ້ຮອດເຮືອນແລ້ວພີ່ນ້ອງ ກຳລັງຊິຮອດໜ້າເຮືອນຍັງໜ້ອຍໜຶ່ງ. ພໍດີຍ່າງມາ ກະມັນໂຄ້ງພີ່ນ້ອງ ມັນກະເລີຍມືດ. ຖ້າເຮົາລັດມາພີ້ກະຊິບໍ່ມືດປານນີ້ດອກ ແຕ່ວ່າມັນມີປ່າກະເລີຍບໍ່ຢາກລັດມາ ມັນມືດ ມາຜູ້ດຽວເລີຍບໍ່ຢາກລັດ ເລີຍໂຄ້ງໄປພຸ້ນ ທາງເດີ່ນພຸ້ນລະ ຍ່າງໂຄ້ງພີ່ນ້ອງ. ນ້ອງອາຕີເພິ່ນແຊັດມາບອກຢູ່ວ່າຊິໃຫ້ມາເອົາບໍ່ ເພາະວ່າຮອດເຮືອນແລ້ວ ເພາະວ່າບ່າວເກັ່ງໃສ່ເບັດຢູ່ພຸ້ນ ເພິ່ນຢ້ານຍັງໃສ່ຢູ່ ເພິ່ນກະເລີຍຊິອອກໄປເອົາຕາມຫຼັງ. ທາງນີ້ເພິ່ນຮອດເຮືອນແລ້ວພີ່ນ້ອງ ຍ່າງມາເລີຍ. ປ້າ ພໍດີຝົນຕົກ ທາງນີ້ກະໄດ້ຍິນສຽງຂຽດນ້ອງສະໜັ່ນຢູ່. ຮອດໜ້າເຮືອນແລ້ວພີ່ນ້ອງ ບັດນີ້ເດ້ ຮອດໜ້າເຮືອນແລ້ວ. ໄຟແຖວນີ້ກະບໍ່ໄດ້ມີ ເພາະວ່າບໍ່ມີໃຜຢູ່ ຊິມືດໆແດ່. ເຮົາຊິໃສ່ອອກມາກະມັນບໍ່ຍັງດອກ ຄັນໃສ່ໂຊລາເຊວໃສ່ຫຍັງໄວ້ກະໄດ້. ພໍດີຄົນລັກເອົາເບິດພີ່ນ້ອງ ບໍ່ມີໃຜເຫັນດອກ ມັນມືດຕື້ໆ ຈັກໃຜຊິເບິ່ງໃຫ້. ມາໃສ່ກະໄດ້ ຕື່ນມາພໍດີບໍ່ຍັງ ກະເລີຍໃສ່ແຕ່ໜ້າເຮືອນນີ້ແຫຼະ. ນີ້ ມີແຕ່ດອກໜ້າເຮືອນ ດອກດຽວ ກະແຈ້ງຢູ່. ມາຮອດແລ້ວພີ່ນ້ອງ ຮອດເຮືອນແລ້ວບາດນີ້ ພໍດີມືດ ຮອດເຮືອນກະໄດ້ ໄດ້ຍິນແຕ່ສຽງຂຽດໜ້າເຮືອນກະ ຂຽດທາງໜອງພຸ້ນລະ ມີຂຽດຕາງປາດຂຽດຫຍັງ ທາງໜອງຂ້າງໆເຮືອນ ມັນຊິມີໜອງເລິກໆແດ່ ໜອງໜຶ່ງ ທາງນັ້ນພຸ້ນ. ເຄີຍພາກັນໄປກ້ານນີ້ກັບນ້ອງລາຕີ ກົບກະໄດ້ຢູ່ທາງນັ້ນ ແຕ່ມັນມີໜອງເລິກຫຼາຍ ກະເລີຍບໍ່ຢາກໄປໃກ້ມັນ ຢ້ານຕົກລົງຫັ້ນພີ່ນ້ອງ. ເລິກປະມານ 30-40 ແມັດພຸ້ນ ແຕ່ວ່າດຽວນີ້ກະຢາກຖົມໆຂຶ້ນແດ່ແລ້ວ. ນ້ອງລາຕີເພິ່ນເຮັດກິນຖ້າຢູ່ເຮືອນພີ່ນ້ອງ ເຮືອນຄົວພຸ້ນແຫຼະ. ມາຮອດໜ້າເຮືອນແລ້ວພີ່ນ້ອງ. ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ກະຍ່າງເຂົ້າມາ ປະຢັດນ້ຳມັນພີ່ນ້ອງ ກະຍ່າງຢູ່ຕະຫຼອດ ຍ່າງ ຊ່ວງໜຶ່ງກະຍ່າງຢູ່ ຕື່ນແຕ່ເຊົ້າ ເທື່ອກະຍ່າງອອກໄປກ່ອນເພິ່ນ ເພິ່ນຂີ່ລົດອອກໄປຕາມຫຼັງ ເພາະວ່າຍັງຄາວຽກຢູ່ເຮືອນຍັງບໍ່ແລ້ວ ເພາະວ່າຄັນຊິອອກໄປຫຼາຍຄັນກະເປືອງນ້ຳມັນພີ່ນ້ອງເອີຍ. ຂີ່ກັບໄປກັບມາ ໄປພັດສອງຄົນ ພັດຊິຂີ່ຄົນລະຄັນ ໄປໝ່ອງດຽວ ກະເລີຍບາງເທື່ອກະຍ່າງເອົາ ກະປະຢັດໄປນຳ. ອ້າວ ສຳລັບຄລິບນີ້ບ່າວເກັ່ງຂໍກ່າວ